ເປີດພາບມາພົບເຈີກັບບ່າວແນນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍ ມາເປີດຄລິບເປີດພາບມາໃນມື້ນີ້ພີ່ນ້ອງເອີຍເນາະ ກະບ່າວແນນກະຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນພໍສົມຄວນພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບລົງພີ່ນ້ອງເອີຍເນາະ. ຈັ່ງໃດບ່າວແນນກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ ແມ່ໆ FC ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ເປັນຈັ່ງໃດ ລືມບ່າວແນນແດ່ເດີບໍ່ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນນບໍ່ໄດ້ລົງຄລິບ ພໍ່ແມ່ພີ່ນ້ອງ ກໍຄືເນື່ອງຈາກທີ່ວ່າເຮັດວຽກເຮັດງານ ພໍ່ແມ່ພີ່ນ້ອງເອີຍເນາະ ບ່າວແນນກໍບໍ່ຄ່ອຍມີເວລາ ພໍ່ແມ່ພີ່ນ້ອງເອີຍ ແລ້ວກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ບ່າວແນນໄດ້ເປີດຄລິບເປີດພາບມາໃນມື້ນີ້ພີ່ນ້ອງເອີຍເນາະ. ເອົາ ກ່ອນໄປຮັບໄປຊົມຄລິບ ພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນນບ້ານນາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດ ບ່າວແນນກະຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ ບໍ່ໄດ້ພໍ້ໜ້າຕາກັນໂດນ. ເປັນຈັ່ງໃດພໍ່ແມ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນບໍ່ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ພໍ່ແມ່ພີ່ນ້ອງ ບ່າວແນນກະຕື່ນເຕັ້ນເນາະ ກະມື້ນີ້ກະຊິມາແຈ້ງພໍ່ແມ່ພີ່ນ້ອງເນາະ ກະຄືບ່າວແນນໄດ້ຮັບພິນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກະດີໃຈ ດີມົກດີໃຈພີ່ນ້ອງເອີຍ ທີ່ໄດ້ພູມໃຈທີ່ໂຕເອງເຮັດໄດ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ກະຄື Google AdSense ພໍ່ແມ່ພີ່ນ້ອງເອີຍເນາະ. ນີ້ແຫຼະ ສິ່ງທີ່ບ່າວແນນລໍຄອຍມາດົນນານ ພໍ່ແມ່ພີ່ນ້ອງເອີຍເນາະ ຈົນຜົນສຸດທ້າຍກະມາຮອດເນາະ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ສິ່ງທີ່ບ່າວແນນລໍຄອຍມາດົນນານຫຼາຍ ດົນນານເຕີບ ພໍ່ແມ່ພີ່ນ້ອງເອີຍເນາະ ກະຄື Google AdSense ກະຄືໃບພິນນັ້ນເອງ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະບ່າວແນນໄດ້ຮັບມາເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະຄືທາງບ່າວແນນກະໄດ້ມີອ້າຍຄົນໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ບ່າວແນນກະບໍ່ມີການສຶກສາ ຫຼືວ່າການຮຽນຮູ້ເກັ່ງຂະໜາດນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ກະຄືມີອ້າຍຄົນໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ອ້າຍຄົນໜຶ່ງທີ່ເພິ່ນດູແລຊ່ອງໃຫ້ບ່າວແນນ ຫຼືວ່າຢືນຢັນເອົາໃບພິນນີ້ມາໃຫ້ບ່າວແນນ ພໍ່ແມ່ພີ່ນ້ອງເອີຍເນາະ. ກະຄືມີອ້າຍຄົນໜຶ່ງ ພໍ່ແມ່ພີ່ນ້ອງເອີຍ ກະຄືເພິ່ນກະເຮັດ YouTube ຄືກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຫຼາຍໆຄົນກະ ຖ້າວ່າ FC ທ່ານໃດຕິດຕາມເພິ່ນກະອາດຈະຮູ້ ພໍ່ແມ່ພີ່ນ້ອງເອີຍ ກະຄືອ້າຍເພິ່ນກະຊື່ວ່າອ້າຍບ່າວກີແລງ ພໍ່ແມ່ພີ່ນ້ອງເອີຍເນາະ ທີ່ເພິ່ນໄດ້ຢືນຢັນເອົາໃບພິນມາໃຫ້ກັບບ່າວແນນ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນນກະດີມົກດີໃຈ ພໍ່ແມ່ພີ່ນ້ອງເອີຍ ທີ່ໄດ້ສິ່ງນີ້ມາ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກະຂໍຂອບບຸນຂອບຄຸນທາງອ້າຍບ່າວກີແລງເພິ່ນຫຼາຍໆເດີເນາະ ທີ່ວ່າໃຫ້ນ້ອງເຊື່ອຖື ແລ້ວກະເຊື່ອໃຈໃນກັບຕົວຂອງອ້າຍເນາະ. ກະຂອບມົກຂອບໃຈອ້າຍເພິ່ນຫຼາຍໆ ແລ້ວກະຂອບບຸນຂອບຄຸນອ້າຍເພິ່ນຫຼາຍໆເນາະ ທີ່ວ່າເຮັດມາໃຫ້ນ້ອງ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າ ທີ່ໃຫ້ນ້ອງເຊື່ອໃຈກັບອ້າຍເນາະ. ກະຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆເນາະ. ຖ້າວ່າອ້າຍເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ເນາະ ກະຂອບຄຸນຫຼາຍໆ ຂອບຄຸນຈາກໃຈ ພໍ່ແມ່ພີ່ນ້ອງ ປາແນດກໍບໍ່ມີສິ່ງໃດທີ່ຈະຕອບແທນເນາະ ກໍມີແຕ່ວ່າຂອບຄຸນຈາກໃຈເນາະ ພໍ່ແມ່ພີ່ນ້ອງເອີຍ. ກະປາແນດກະພູມໃຈໃນສິ່ງທີ່ໂຕເອງເຮັດຈົນສຳເລັດເນາະ ພໍ່ແມ່ພີ່ນ້ອງເອີຍ. ກະວັນລໍຄອຍກະມາຮອດມາເຖິງ ພໍ່ແມ່ພີ່ນ້ອງເອີຍ ກະດີມົກດີໃຈ ແລ້ວກະຂໍຂອບບຸນຂອບຄຸນເນາະ FC ເບິດສູ່ຜູ້ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມ ທີ່ຄອຍຊັບພອດເບິ່ງຄລິບໃຫ້ບ່າວແນດຈົນຮອດປັດຈຸບັນນີ້ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນດກະຊິພະຍາຍາມລົງຄລິບໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍ ຊິພະຍາຍາມເກັບຫຼຽນໄປເລື້ອຍໆເນາະ. ກະຢ່າລືມຝາກແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ ຝາກຜູ້ໃດທີ່ເຂົ້າມາເບິ່ງກະມາຊົມກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແນດໄດ້ເຮັດຄລິບເນາະ ເພື່ອໃຫ້ບ່າວແນດມີລາຍໄດ້ເພີ່ມເຕີມ ພໍ່ແມ່ພີ່ນ້ອງເອີຍ. ເຊິ່ງບ່າວແນດກະບໍ່ໄດ້ຮຽນສູງ ຫຼືວ່າຮຽນເກັ່ງຂະໜາດນັ້ນ ພໍ່ແມ່ພີ່ນ້ອງເອີຍ ທີ່ຈະເຮັດສິ່ງນີ້ໄດ້ ກໍຄືບ່າວແນດກໍມີອ້າຍ ຄືທີ່ບ່າວແນດບອກແຫຼະເນາະ ກໍມີອ້າຍກີແລມເພິ່ນ ພໍ່ແມ່ພີ່ນ້ອງ ດູແລຊ່ອງໃຫ້ບ່າວແນດ ກໍຂອບມຸກຂອບໃຈ ຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆເນາະ. ກໍພູມໃຈທີ່ສິ່ງທີ່ເຮົາເຮັດໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກໍຢ່າລືມ ພໍ່ແມ່ພີ່ນ້ອງເອີຍເນາະ ຈັ່ງໃດກໍຄອຍຊັບພອດໃຫ້ບ່າວແນດນີ້ມີກຳລັງໃຈເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ກັບບ່າວແນດກໍບໍ່ມີຫຍັງສິ່ງທີ່ຕອບແທນໃດໆ ກໍມີແຕ່ສິ່ງຄຳອວຍໄຊອວຍພອນໃຫ້ແກ່ແມ່ໆ FC ທຸກໆຄົນເນາະ. ກໍມີແຕ່ວ່າຂອບບຸນຂອບຄຸນ FC ທຸກໆຄົນ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພໍ່ແມ່ພີ່ນ້ອງເອີຍ. ບ່າວແນດກໍປຶ້ມໃຈເນາະ ຕໍ່ໄປກໍຊິພະຍາຍາມລົງຄລິບໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ສິ່ງທີ່ເຮົາເຮັດໄດ້ນີ້ແຫຼະ ພໍ່ແມ່ພີ່ນ້ອງ ກໍຄືໄດ້ຮັບມາເປັນທີ່ຮຽບຮ້ອຍແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ ກໍຄື Google AdSense ນັ້ນເອງ ພໍ່ແມ່ພີ່ນ້ອງເອີຍ. ກໍພູມໃຈ ພູມໃຈ ພໍ່ແມ່ພີ່ນ້ອງເອີຍເນາະ ພູມໃຈທີ່ຕົວເອງເຮັດໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກໍຕໍ່ໄປກໍຊິພະຍາຍາມລົງຄລິບໄປເລື້ອໆຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ຫຼືວ່າ FC ຜູ້ໃດທີ່ຍັງບໍ່ເຂົ້າມາຕິດຕາມ ກໍເຂົ້າມາຕິດຕາມເປັນກຳລັງໃຈໃຫ້ບ່າວແນດເຮັດຄລິບຕໍ່ໄປແດ່ເດີ ພີ່ນ້ອງເດີເນາະ. ກໍບ່າວແນດກໍຊ່ວງນີ້ກໍງານຫຼາຍ ພໍ່ແມ່ພີ່ນ້ອງເອີຍ ກໍບໍ່ຄ່ອຍມີເວລາລົງຄລິບ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆເນາະ. ກະພຸ້ນແຫຼະ ມີເວລາວ່າງໆ ພໍ່ແມ່ພີ່ນ້ອງເອີຍ ບ່າວແນດກະຊິພະຍາຍາມລົງຄລິບໄປເລື້ອຍໆ ມື້ລະຄລິບກະ ພໍ່ແມ່ພີ່ນ້ອງເອີຍ ພໍໃຫ້ມີລາຍໄດ້ເພີ່ມເຕີມ ພໍ່ແມ່ພີ່ນ້ອງ ເພື່ອຄວາມຝັນ ເພື່ອອະນາຄົດເນາະ. ບ່າວແນດກະ ສິ່ງທີ່ບ່າວແນດລົງມາຫາເງິນຢູ່ທາງຝັ່ງໄທກະເພື່ອຄວາມຝັນ ພີ່ນ້ອງເອີຍເນາະ ກໍຄືຢາກໄດ້ບ້ານເນາະ ຢາກມີທີ່ດິນເປັນຂອງໂຕເອງ ພໍ່ແມ່ພີ່ນ້ອງເອີຍ ຢາກມີບ້ານເປັນຂອງໂຕເອງເນາະ. ຕອນນີ້ບ່າວແນດກັບແຟນກະກຳລັງເກັບເງິນຢູ່ ພໍ່ແມ່ພີ່ນ້ອງເອີຍ ແຕ່ກໍຍັງບໍ່ທັນໄດ້ອີ່ຫຍັງເປັນຊິ້ນເປັນອັນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ທີ່ກໍຍັງບໍ່ມີ ຄວາມຝັນວ່າຢາກໄດ້ບ້ານ ຢາກໄດ້ທີ່ດິນ ແລ້ວກໍຈະສ້າງ ປຸກສ້າງບ້ານນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກໍຄືຄວາມຝັນຈາກແຮງງານລາວຄົນນ້ອຍໆ ໂຕນ້ອຍໆ ຕາດຳໆ ຄົນໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ກະ ທາງໃດກະມີແຕ່ສູ້ໆ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນດກະຊິພະຍາຍາມລົງຄລິບໄປນຳ ພໍ່ແມ່ພີ່ນ້ອງເອີຍ ເພື່ອຈະມີລາຍໄດ້ເພີ່ມເຕີມ ພໍ່ແມ່ພີ່ນ້ອງເອີຍ. ກະຈັ່ງໃດກະຝາກແມ່ໆ FC ສູ່ຜູ້ສູ່ຄົນ ເຂົ້າມາເປັນກຳລັງໃຈ ຫຼືວ່າເຂົ້າມາຊ່ອຍດັນຊ່ອງ ເບິ່ງຄລິບ ຄອຍຊັບພອດໃຫ້ບ່າວແນດເນາະ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຢ່າລືມເດີ ພໍ່ແມ່ພີ່ນ້ອງເອີຍ ກະຊ່ອຍສະໜັບສະໜູນ ຊ່ອຍເບິ່ງຄລິບ ຊ່ອຍຊັບພອດ ຊ່ອຍເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາ ພໍ່ແມ່ພີ່ນ້ອງເອີຍເນາະ. ກະມີປະມານເທົ່ານີ້ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວແນດກະໂຊຈັກໜ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ພູມໃຈທີ່ຕົວເອງເຮັດໄດ້ເນາະ. ນີ້ພີ່ນ້ອງເອີຍ ກະຊິມີປະມານນີ້ມາແຈ້ງພໍ່ແມ່ພີ່ນ້ອງເນາະ. ກະສຳລັບຄລິບນີ້ ບ່າວແນດກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ກະຊິຂໍຕົວລາຈົບຄລິບກ່ອນພີ່ນ້ອງເອີຍ. ພຸ້ນແຫຼະ ວ່າງໆ ບ່າວແນດກະຊິຖ່າຍຄລິບລົງຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຊ່ວງນີ້ກະເຮັດວຽກເຮັດງານ ພໍ່ແມ່ພີ່ນ້ອງເອີຍ ກະຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຢ່າລືມຄອຍຊັບພອດ ເຂົ້າມາເປັນກຳລັງໃຈໃຫ້ບ່າວແນດ ຄົນນ້ອຍໆ ຕາດຳໆ ພໍ່ແມ່ພີ່ນ້ອງເອີຍເນາະ ທີ່ມາສູ້ວຽກສູ້ງານຢູ່ຝັ່ງໄທ ພໍ່ແມ່ພີ່ນ້ອງ. ນີ້ແຫຼະຄືວ່າ ຄຳວ່າປະເທດໄທ ພໍ່ແມ່ພີ່ນ້ອງເອີຍເນາະ. ກະເພິ່ນກະບໍ່ວ່າຊິເປັນຄົນຕ່າງດ້າວ ພໍ່ແມ່ພີ່ນ້ອງເອີຍ ເປັນຄົນຊາດໃດກໍແລ້ວແຕ່ ເພິ່ນຈະຮັບເຮົາມາເຮັດວຽກທຳງານ ພໍ່ແມ່ພີ່ນ້ອງເອີຍເນາະ. ກະສິ່ງທີ່ບ່າວແນດບໍ່ລືມບຸນຄຸນກະຄືປະເທດໄທ ພໍ່ແມ່ພີ່ນ້ອງ. ຈັ່ງໃດກະຂອບບຸນຂອບຄຸນປະເທດໄທຫຼາຍໆເດີເນາະ ທີ່ເປີດໂອກາດໃຫ້ພີ່ນ້ອງຊາວລາວເຮົາມາຫາທຳມາຫາກິນຢູ່ປະເທດໄທ ພໍ່ແມ່ພີ່ນ້ອງ ກະຄືຫາວຽກຫາງານທຳຫັ້ນແຫຼະ ພໍ່ແມ່ພີ່ນ້ອງ. ຈັ່ງໃດບ່າວແນດກະຂໍຂອບບຸນຂອບຄຸນປະເທດໄທເນາະ ຊິບໍ່ລືມບຸນຄຸນປະເທດໄທເນາະ ຊິຈົດຈຳໄວ້ໃນໃຈ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ ນີ້ແຫຼະສິ່ງທີ່ຄົນລາວເຮົາຫຼາຍໆຄົນເນາະ ກະຄືຊິຄິດຄືກັນກັບບ່າວແນດ ພໍ່ແມ່ພີ່ນ້ອງເອີຍ. ຫຼາຍໆຄົນ ພີ່ນ້ອງຊາວລາວເຮົາເນາະ ກະຄືຫຼາຍໆຄົນກະຊິຄິດຄືບ່າວແນດຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຂອບບຸນຂອບຄຸນປະເທດໄທ ຮັກປະເທດໄທເໝືອນກັບປະເທດລາວ ປຽບທຽບສະເໝີກັນ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນດເວົ້າອອກຈາກໃຈເລີຍ ພໍ່ແມ່ພີ່ນ້ອງເອີຍ. ພີ່ນ້ອງຊາວລາວ ພີ່ນ້ອງຝັ່ງໄທເຮົາຄືບ້ານພີ່ເມືອງນ້ອງນະຄັບ ທຸກຄົນເນາະ. ຈັ່ງໃດກະຢ່າລືມຊັບພອດ ເປັນກຳລັງໃຈໃຫ້ບ່າວແນດ ພໍ່ແມ່ພີ່ນ້ອງເອີຍ. ບ່າວແນດກະຊິພະຍາຍາມສູ້ໆລົງຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ບ່າວແນດກະຊິມີປະມານນີ້ເນາະ. ກະມີແຕ່ວ່າພົບພໍ້ກັນຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດບ່າວແນດກະຂອບບຸນຂອບຄຸນພໍ່ແມ່ພີ່ນ້ອງອີກລອບໜຶ່ງເນາະ ທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນເຖິງປັດຈຸບັນນີ້ເນາະ. ກະຂໍໃຫ້ FC ສູ່ຜູ້ສູ່ຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ສຳລັບຄລິບນີ້ ບ່າວແນດຊິຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວແນດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ. ໂອເຄ ພີ່ນ້ອງ ພົບເຈີກັນຄລິບໜ້າ ພີ່ນ້ອງເອີຍ.